ຊູເຟີຮ້ອຍເພິ່ນວ່າພໍແລ້ວສ່ຳນີ້ ແບກໜັກຫຼາຍເລີຍ ພໍດີເຕັມລົດ. ອີກຖ້ຽວໜຶ່ງຄືຊິສຳເລັດ. ສະຫວັດດີທຸກຄົນ ມື້ນີ້ກໍສືບຕໍ່ງານເສົາເນາະ ຫຼັງຈາກທີ່ວ່າເຮົາສຳເລັດມາແລ້ວງານໄມ້ຂາວ ໄມ້ເສັ້ນ ໄມ້ສະຍົວ ໄມ້ຄາງ ໄມ້ຄືຢູ່ເທິງເນາະ ຖືວ່າລົງທີ່ລຽບຮ້ອຍແລ້ວ. ມື້ນີ້ກໍສືບຕໍ່ງານເສົາ ມີແຕ່ເສົາໃຫຍ່ນີ້ ເຫັນບໍ່ ເສົາທາງຂ້າງນີ້ ຄາດວ່າອີກມື້ໜຶ່ງສອງມື້ພຸ້ນແຫຼະຈັ່ງຊິສຳເລັດເນາະ. ໂອ້ ຮອດ 11 ໂມງ 2 ໂມງຕົ້ນເລີຍ ຍັງບໍ່ທັນລະສຳເລັດເລີຍນີ້. ເອົາຂຶ້ນແລ້ວກໍມໍ 12 ໂມງແລ້ວຄືຊິແລ້ວ. ນະ ເຫຼືອແຕ່ຫາງ ຖືວ່າໄມ້ເສັ້ນເຮົາເອົາລົງແລ້ວແຫຼະເນາະ ເສັ້ນທຸກຊະນິດ ທຸກເສັ້ນ ຂາວຄືຄາງ ຊິຫຍອກຊິຍໍ ຖືວ່າລົງສຳເລັດເນາະ. ຖືວ່າຫຼັງນີ້ເຫຼືອແຕ່ເສົາ ຊິໄດ້ຕັດລົງເດ້ນີ້. ເສົານີ້ໝາຍວ່າໄດ້ໜ້າ 30 40 ພຸ້ນ ຄວາມໃຫຍ່. ສ່ຳກອດອຸ້ມໜຶ່ງເນາະ ຄວາມໃຫຍ່. ເລີ່ມງານແຕ່ເຊົ້າມື້ນີ້ ກັບເສຍສະເຫຼີມເພິ່ນ. ບໍ່ເຄີຍເກັ່ງເວີຍ. ເອົາ ສືບຕໍ່ ສືບຕໍ່ ຍັງອີກບໍ່ດົນ. ລົດຍົກເສົານີ້ ຖືວ່າຕັດລົງໄດ້ປະມານ 10 ປາຍກວ່າເສົານະ ກຳລັງຍົກຂຶ້ນອີກສາມສີ່ເສົາ. ຍັງຫຼາຍຕົ້ນເຕີບ. ນີ້ເສົາເກດຫຼອນທຸກຄົນເລີຍ.